ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນທີ່ກຳລັງຕິດຕາມຮັບຊົມຄລິບຢູ່. ມື້ນີ້ກະເປັນມື້ງາມຍາມດີເນາະ, ກໍພໍດີທາງປ້າເພິ່ນກະໄດ້ໂອນເງິນມາໃຫ້ທາງບ່າວແຂກມາເຮັດບຸນພີ່ນ້ອງເອີຍ, ມາເຮັດອັນນ່າ ເພິ່ນເອີ້ນວ່າເຮັດສັງຄະທານໃຫ້ເນາະ. ນີ້ເປັນຈຳນວນເງິນ 100 ໂດລາ, ຕີເປັນເງິນໄທກໍປະມານນີ້ເນາະ, 3600 ເລດປັດຈຸບັນນີ້ 3600. ອັນນີ້ກະຊິໄດ້ໃຫ້ທາງແມ່ໄປເຮັດອັນນ່າ ພາເຂົ້າຖວາຍສັງຄະທານ ເຮັດຕົ້ນເຮັດຫຍັງເນາະ. ນີ້ກະ ກ່ອນອື່ນກະຂອບໃຈທັງປ້າທັງສະຫະລັດທີ່ວ່າສົ່ງເງິນມາໃຫ້. ໂອເຄເນາະ, ດຽວເອົາເງິນໄປໃຫ້ແມ່. ອັນນີ້ເງິນທີ່ຝາກມາ. ເອີ ຂອບໃຈເດີ ໃຫ້ໂຊກໝານເດີ ໃຫ້ລ່ຳໃຫ້ລວຍເດີ ແກ້ວເອີຍ. ຝາກມາ 100 ເອີ ຝາກມາ 100 ແລກເປັນເງິນບາດກະຕົກຢູ່ປະມານ 3000 3600 3600. ກໍດີ ສັງຄະທານ ສັງຄະທານເຮັດອັນນີ້ໃຫ້ເນາະ. ລົງໄປແລ້ວ. ດຽວພໍ່ຕັງກໍຍັງດຳເນີນຕໍ່ໄປອີກຄືເກົ່າ ເພາະວ່ານີ້ເຮົາກໍຍັງຄົງຄ້າງຢູ່ວ່າຊັ້ນເນາະ. ຫຼັງຈາກອັນຕິດໜີ້ກະໂລ ອັນເຮົາເອົາມາ 165 ແກັດບໍ່ ແມ່ນລະ ຕົກເປັນເງິນບາດຢູ່ 31,350 ບາດ ຈ່າຍໄປແລ້ວຍັງຄ້າງແຕ່ 7,170 ບາດ ຍັງ 7,170 ບາດ. ໂອ້ ມາຈ່າຍໜີ້ນຳກັນບໍ່ ມາຕໍ່ຍອດຕໍ່ກັນນຳ. ເອີ ອັນຜູ້ທຳອິດນີ້ຜູ້ໃດເນາະ? ເອີ ແມ່ແກ້ວອີກເນາະ ແກ້ວໃຈນີ້ 50,000 ກີບ ມັນກໍດີດີເນາະ. ແມ່ເຖົ້ານຽນ ສານຸວົງ ເພິ່ນມາແຕ່ຕ່າງປະເທດ ແຕ່ເພິ່ນວ່າເພິ່ນໄດ້ເງິນນອກມາສ້າງມາປະກອບນຳກັນ 200 ບາດ ຈ້າ. ເອີ ອັນນີ້ຂອງເອື້ອຍແກ້ວເດີ ຂອງເອື້ອຍແກ້ວອັນນັ້ນແຫຼະ ສານຸວົງຫັ້ນແຫຼະ. ໂອ້ ບົວແກ້ວ ສານຸວົງ ຕໍ່ຍອດຕໍ່ກັນອີກ ຂອງອັນເອື້ອຍແກ້ວ ສານຸວົງເນາະ ຢູ່ທາງສະຫະລັດ 500 ບາດວ່າຊັ້ນເນາະ. ເປັນເຈົ້າພາບເຈົ້າສັດທານຳກັນວ່າຊັ້ນເນາະ. ຂອງນາງແກ້ວ ສານຸວົງ ເພິ່ນຢູ່ສະຫະລັດບໍ? ຢູ່ສະຫະລັດວ່າຊັ້ນເນາະ. ຜູ້ທີ່ສ້າງພະຂາວທິບສອງພາມານີ້ວ່າຊັ້ນເນາະ. ນາງແກ້ວ ສານຸວົງ ແລ້ວກະທາງທ້າວສົມແກ້ວ ສານຸວົງອີກເນາະ. ຜົວກະແກ້ວ ເມຍກະແກ້ວວ່າຊັ້ນ ໄດ້ສ້າງພະຂາວທິບສອງພາ ແລ້ວກະຕົ້ນສີ່ຕົ້ນອີກວ່າ. ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທະ ພຸດທະ ໂອສາ ທຳມະ ພຸດທະ ໂອສາ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ. ອະລະຫັງ ສຳມາສຳພຸດໂທ ພະຄະວາ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຕັດສະມາ ສີລັງ ວິໂສທະເຍ. ສາທຸ ພັນເຕ ສາທຸ ພັນເຕ ສາທຸ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມ ສຸນັນຕຸ ພົນໂຕ ເຍ ເທວາ ສັງຄະສະມາຄະຕາ ດູລາ ພົມເທບພະດາເຈົ້າ ເທົ່າທົ່ວຈັກກະວານ ດ້ວຍຜົນທານອັນນີ້ ຂໍໃຫ້ຮອດໃຫ້ເຖິງ ເຈົ້າທຸກລູກ ກະບານທັງສີ່ ຂໍໃຫ້ຮອດໃຫ້ເຖິງ ເຈົ້າກຳນາຍເວນ ຂໍໃຫ້ຮອດໃຫ້ເຖິງ ສັບພະສັດທັງຫຼາຍ ທີ່ຜູ້ຂ້າທັງຫຼາຍ ກະທຳສັດໃຫ້ຕາຍ ແລະ ຕົວບໍ່ຕາຍ ພໍທຸກລຳບາກ ເປັນຕົ້ນວ່າ ສັດສິ່ງເດຍລະສານ ມີງົວຄວາຍ ໝູໝາເປັດໄກ່ເປັນຕົ້ນ ຂໍໃຫ້ພົ້ນຈາກໂທດໂທສາ ວິນຍານະສຳປັນໂນ ອິຕິປິໂສ ພະຄະວາ ສາທຸໂນ ທຸກັງ ປັນຈະວະລັງ ອັງຄະສະເນ ເທສະໂນ ໂອກາສາ ອາຣາທະນັງ ກະໂລມະ ສາທຸ. ເຕ ຊະຍະມັງຄະລານິ ຕິເຣກະມະພິໂຍສິຕະສາ ພະຣັນຕິງ ໂຄຣັມພະນາລະວະກາມະສາທະຍາຄັງ ຄັນຕິສຸທັນຕາ ສິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ຕິເຣກະຈະວະຣັງ ອະຕິມັນຕະພຸດທັງ ທາວະກິດຈະກະມາສະນີວະ ສຸທາລຸນັນຕັງ ເມດຕັງ ພູເສກາ ຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ກິດຕະກາກະມະຕິອັນທະ ສຸທາລຸນັນຕັງ ທາວັນຕິໂຍສະນະປະທັງ ຄຸລິມາລະວັນຕັງ ອິດທິ ໂນ ສິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ກັນຕະວານະ ກັນທະມຸທຸຣັງ ອິວະ ກຳພິນີຍາ ຈິນຈາຍະຕຸທາວະຈະນັງ ສະຍະກາຍະມັດເສ ສັນເຕນະ ໂສມາວິທິນາ ໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ສັດຈັງ ວິຫາຍະ ມະຕິສັດຈະກະວາຕະເກຕຸງ ວາທາ ເວົ້າພ້ອມກັນເດີ ຍໍລົງ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອາໂຫ ພຸດໂທ ຄຸນພະພຸດທະເຈົ້າມາເປັນທີ່ເພິ່ງຂອງເຮົາ. ອາໂຫ ທຳໂມ ຄຸນພະທຳມະເຈົ້າມາເປັນທີ່ເພິ່ງຂອງເຮົາ. ອາໂຫ ສັງໂຄ ຄຸນພະສັງຄະເຈົ້າມາເປັນທີ່ເພິ່ງຂອງເຮົາ. ເຮົາຍິນດີໃຫ້ທານ ການໃຫ້ຂອງ ຈົ່ງສຳເລັດໄປ, ອາສະວະໄຂ ຈົ່ງສິ້ນໄປ, ອາສະວະກິເລດ ແຫ່ງເຄື່ອງດອງສັນດານ ທີ່ທ່ານຮຽກວ່າພະນິບພານ ໃນອະນາຄົດຕະການ ເບື້ອງໜ້ານັ້ນເທີນ. ປັດຈະໂຍ ໂຫຕຸ ສາທຸ ສາທຸ. ອິມານິ ມະຍັງ ພັນເຕ ບິນດິປາຕັງ ໂພຊະນະພາຊະນັງ ກັບປາລຸກຂັງ ນານາປະລິຂາລັງ ພິກຂຸທັດເສ ວະເທມະ. ຂ້າແຕ່ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍເຊິ່ງເຂົ້າບິນທະບາດ ແລະ ພັດຕາຫານ ກັບຕົ້ນກາລະພຶກ ພ້ອມທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ແດ່ພະພິກຂຸສົງ. ຂໍພະສົງຈົ່ງຮັບເຄື່ອງໄທຍະທານຂອງພວກຂ້ານ້ອຍທັງຫຼາຍ ທີ່ໝາຍມີຊື່ວ່າ ນາງບົວແກ້ວ ຊານຸວົງ ແລະ ທ້າວສົມແກ້ວ ຊານຸວົງ ໄດ້ສ້າງພະພັບພິດສອງພາ ກັບ ທັງຕົ້ນກາລະພຶກສີ່ຕົ້ນ ພາທີໜຶ່ງ ສ້າງໃຫ້ຍາທ່ານອາດ ພ້ອມເຈົ້າທີ່ເຈົ້າຖານ ພາຍໃນວັດອຸທຸມພາລາ ບ້ານໂພນເດື່ອ, ພາທີສອງ ສ້າງໃຫ້ພໍ່ເຖົ້າປານ ແລະ ແມ່ເຖົ້າກອງແພງ ແລະ ພໍ່ທອງເຄືອ ແລະ ແມ່ໝູນ ທີ່ລ່ວງລັບໄປແລ້ວນັ້ນ ຂໍໃຫ້ມາຮັບເອົາ, ຖ້າຕົກທຸກ ຂໍໃຫ້ພົ້ນຈາກສຸກ, ຖ້າໄດ້ເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ພະນິບພານ ໃນອະນາຄົດຕະການເບື້ອງໜ້ານັ້ນເທີ້ນ ທີ່ພວກຂ້ານ້ອຍທັງຫຼາຍມານ້ອມຖວາຍ ນະເວລາວັນນີ້ ເພື່ອປະໂຫຍດ ແລະ ຄວາມສຸກຕະຫຼອດສິ້ນການລະນານເທີ້ນ. ສາທຸ. ຖວາຍ. ເພື່ອໃຫ້ເກີດປະໂຫຍດທຸກຄົນນີ້ແຫຼະ. ເຮົາສ້າງແລ້ວກະເປັນບ່ອນທີ່ພັກອາໄສ ຊີວິດພຸດທະບໍລິສັດທັງຫຼາຍ ສະດວກສະບາຍເດ້ ແລະ ມີກະໂລເດ້ບັດນີ້. ເຫັນບໍ່? ເຫັນຈຸໆເລີຍເດ້ ບຸນກຸສົນນີ້ແມ່ອອກ ພວກເຮົາ ມັນເປັນທີ່ເພິ່ງແລ້ວເດ້. ຄືຕອນທີ່ເຮັດໃບສຳມະໂນຄົວ ອອກຕົນຍາດໂຍມກະ ໂອ້ ຄັກແຫຼະ ມັນມີບ່ອນປູກະໂລແລ້ວເດ້. ຕະກີ້ ໂຢ ຊິລວມຊິຫຍັງກະຍາກແຫຼະ ປະຕູປະຕິກະພໍແຮງອີກ. ນີ້ເຫັນແລ້ວ ເພິ່ນແຂກຕ່າງດ້າວເຂົ້າຕ່າງເມືອງເພິ່ນມາກະມີກະໂລນີ້ກະໄຄແດ່. ບ້ານເຮົາໄດ້ມີໜ້າມີຕາ ແມ່ນບ້ານອື່ນໄດ໋ ເນາະ ມີໄດ໋. ນີ້ກະເອົາຕົນຍາດໂຍມແຫຼະ ສັດທາຜູ້ເລັກຜູ້ນ້ອຍ ໃຫ້ແກ່ງກ້າ. ຈັ່ງຊັ້ນກະຂໍອະນຸໂມທະນາເດີ ໃຫ້ເກີດກຸສົນຫຼາຍໆ ໃຫ້ບຸນກຸສົນເຫຼົ່ານີ້ເກີດດອກອອກຜົນ ຄ່ອຍເທົ່າທະວີຄູນ. ຄິດສິ່ງໃດ ປາດຖະໜາສິ່ງໃດທີ່ອອກຕົນຍາດໂຍມຄິດໄວ້ດີແລ້ວ ຂໍໃຫ້ຄວາມປາດຖະໜາເຫຼົ່ານັ້ນຈົ່ງສຳເລັດທຸກໆປະການ. ພອນໃດທີ່ສັກສິດ ຊີວິດໃດທີ່ລ້ຳເລີດ ສຸກໃດທີ່ແສນປະເສີດ ຂໍຈົ່ງບັງເກີດໃນຄອບຄົວຂອງທ່ານ ນະເວລາວັນນີ້ດ້ວຍເທີ້ນ. ເປຕານັງ ທັກຂິນັງ ຕັດສະ ປຸບເພ ກະຕະມະນຸດສາຣັງ ນະຫິ ລຸນຍັງ ຍະວັນຍະ ປະລິເທວະນາ ນະຕັງ ເປຕານະມັດຖາຍະ ເອວັງ ຕິດທັນຕິ ຍາຕະໂຍ ອະຫິງສັງໂຄ ທັກຂິນາ ທິນນາ ອະຣັດຕັງ ຫິຕາຍະ ສັດທານະໂສ ອຸປະກຳປະຕິ ໂສ ຍາຕິທຳໂມ ຈະ ອາຍັງ ອິດທັດສິໂຕ ເປຕານະ ປູຊາ ລາລາ ພະລັນຈະ ພິກຂຸນາມະນຸປາທິນັງ ຕຸມເຫຫິ ປຸນຍັງ ປະສູຕັງ ອະນາປາກັນຕິ. ສາທຸເດີ ແຜ່ຜາຍຢາຍກວ້າງເຖິງພີ່ນ້ອງຢູ່ສະຫະລັດອາເມລິກາເດີ ແຜ່ປັດຈຸປັດໄຈ ວັດບ້ານເຮົາ ວັດປະເທດລາວນີ້ແລ້ວ ມັນຕົກຕ່ຳຫຼາຍ ດຽວນີ້ຢາກແຜ່ປັດຈຸປັດໄຈ ມັນຂາດສັດທາສ້າງ ໂດຍ ແຜ່ປັດຈຸປັດໄຈເດີ ແກ້ວເອີຍ ນຳອັນຍາດຕິພີ່ນ້ອງຢູ່ຕ່າງແດນຫັ້ນ ມັນວັດວາອາຮາມເຮົາກໍແນວນີ້ແຫຼະ ມັນຊຸດໂຊມ ໄດ້ປົວແປງໃໝ່ ຂາດສັດທາສ້າງດຽວນີ້. ຂໍແຜ່ນຳລູກນຳຫຼານນີ້ແຫຼະ ນຳຍາດຕິພີ່ນ້ອງຢູ່ຕ່າງແດນນີ້ແຫຼະ ມາສ້າງມາສາຊ່ອຍແດ່. ກະດີບ່ອນຍ່າເພິ່ນຢູ່ກະເກົ່າແຫຼະ ຊຸດໂຊມແດ່ແຫຼະ ຫຼາຍປີ ກະເປັນໄມ້. ເບິ່ງບັນໄດເພິ່ນ ທາງເພິ່ນ ກະຖືວ່າເກົ່າແກ່ເຕີບ ແຕ່ເພິ່ນໃສ່ຫີນຕາມທາງນະເຮັດ ເບິ່ງ ມັນຜຸເບິດແລ້ວນະ ມັນຫຼຸດເບິດແລ້ວ. ອັນນີ້ຫຼັງເກົ່າ ເປັນຫຼັງໄມ້ ພື້ນນີ້ກະຝົນຕົກມາກະເປັນຕົມຊຸ່ມເບິດເລີຍ. ຕົວນີ້ກະໄດ້ໃສ່ໄມ້ຄ້ຳໄວ້. ໄມ້ ເພາະວ່າໄມ້ມັນດອກເບິດລະ ໄມ້ດອກກໍເລີຍໃຊ້ໄມ້ຄ້ຳໄວ້ ເປັນເສົາສຳຮອງ. ນີ້ລະພີ່ນ້ອງເອີຍ ຢາກແຜ່ປັດຈຸປັດໄຈ ຢາກສ້າງຫໍກອງນີ້ລະ ໃຫ້ມັນສຳເລັດ ໃຫ້ມັນຈົບມັນງາມນີ້ລະ. ຜູ້ໃດມີແຮງ ມີໃຈໃສ່ສັດທາ ກໍຢາກສ້າງ ຢາກມາເປັນສ່ວນຮ່ວມໃນການສ້າງສາວັດວາ ກໍສາມາດຕິດຕໍ່ເຂົ້າມາໄດ້. ອັນນີ້ແມ່ນເພິ່ນສ້າງຫໍກອງເນາະ ແຕ່ວ່າສ້າງຍັງບໍ່ສຳເລັດຈັກເທື່ອ ກໍຍັງຂາດທຶນຂາດຮອນນີ້ລະ ຂາດແຮງສັດທາ. ນີ້ ຕອນນີ້ກໍຍັງໄດ້ຕັ້ງແຕ່ໂຄງເສົາ ຂຶ້ນໂຄງໄວ້ ທາງດ້ານເທິງກະຍັງຂາດເຫຼືອເປັນກະເບື້ອງ ເພາະວ່າຍັງບໍ່ມີງົບປະມານໃນການຊື້ຫັ້ນແຫຼະພີ່ນ້ອງເອີຍ ຊື້ກະເບື້ອງ ຊື້ນຳມາປູ. ເພາະວ່າຊ່ວງຫຼັງໆນີ້ກະເພິ່ນປູກະໂລໃໝ່ ປູກະໂລໂຕນີ້ໃໝ່ ພື້ນມັນຍຸບ ພື້ນມັນຍຸບແລ້ວມັນແຕກເບິດແຖວນີ້ ແຕກເບິດແລ້ວກໍເລີຍໄດ້ທຸບ ໄດ້ທຸບອອກ ທຸບແລ້ວປູໃໝ່. ບາດນີ້ໂຕທີ່ ອັນນ່າ ຮ້ານພະນີ້ຍັງຂາດກະໂລ ເພິ່ນກໍຍັງບໍ່ທັນໄດ້ປູ ຍັງນັ້ນເນາະ ຍັງຂາດກະໂລຢູ່. ຜູ້ໃດຢາກປະກອບສ່ວນ ຢາກສ້າງສາວັດວາ ກະສາມາດຕິດຕໍ່ເຂົ້າມາໄດ້ເນາະ ຕິດຕໍ່ເຂົ້າມາທາງນີ້ລະ ທາງຊ່ອງຢູທູບ ບໍ່ແຂກເນາະ. ວັດຢູ່ທີ່ບ້ານໂພນເດື່ອ ເມືອງອຸທຸມພອນ ແຂວງສະຫວັນນະເຂດ. ຫ່າງຈາກຕົວເມືອງເຊໂນກໍບໍ່ໄກເນາະພີ່ນ້ອງ ປະມານ 10 ກວ່າກິໂລນີ້ແຫຼະ. ເພິ່ນປູກໍປູໄດ້ໜ້ອຍດຽວເນາະ ຕາມນີ້ລະ ປູເບິດກະເບື້ອງແລ້ວກໍເພິ່ນກໍຢຸດ. ກະເບື້ອງນີ້ກໍແກັດໜຶ່ງກໍປະມານແສນປາຍ ຖ້າຈຳບໍ່ຜິດນະ ປະມານນັ້ນແຫຼະ ແສນປາຍ ຫຼື 200,000 ນີ້ແຫຼະ. ສຳລັບຜູ້ໃດທີ່ວ່າຢາກປະກອບສ່ວນໃນການສ້າງສາວັດວາ ກະຕິດຕໍ່ມາໄດ້ເດີພີ່ນ້ອງເດີ. ແນວໃດມັນຊິຮຸ່ງຊິເຮືອງເນາະ ກະຢາກຝາກຊ່ອຍ ອັນນ່າ ປະກອບສ່ວນເນາະພີ່ນ້ອງ.